ນີ້ເຄື່ອງອຸປະກອນບົດສາຍຂຽວເນາະ. ໂຕນີ້ຈະເປັນເຈ້ຍພັນ ໂຕນີ້ເຈ້ຍພັນລຳເນາະ. ໂຕນີ້ລຸ້ນລາມ ໂຕນີ້ຈະເປັນເຈ້ຍສີເທົາເນາະ. ໂຕນີ້ບໍ່ແມ່ນສີຂາວ ເປັນເຈ້ຍສີເທົາ. ໂຕນີ້ຈະເປັນຫົວໄມ ມັນຈະມີໂຕນີ້ຮອງ ດຶງໂຕນີ້ອອກ ແລ້ວກໍມັນຈະມາເປັນໂຕນີ້ ເອົາເຈ້ຍໂຕນີ້ພັນເນາະ. ໂຕນີ້ແມ່ນເຄື່ອງຍຳ ເຄື່ອງຍຳໂຕນີ້ຈະເປັນເຫຼັກ ໂຕນີ້ຈະເປັນແຕ່ລະຮູບໃຫ້ເລືອກຕາມໃຈເລີຍ. ໂຕນີ້ຈະມີປະມານສີ່ຊັ້ນເນາະ. ໂຕນີ້ເຂົ້ານີ້ ໂຕນີ້ຫັນເຂົ້ານີ້ ແລ້ວເອົາເຄື່ອງບົດໃສ່ນີ້ ເອົາໂຕນີ້ອັດ ເຮົາໝູນໂຕນີ້ເນາະ ໝູນ. ຍາມເວລາເຮົາໝູນເນາະ ມັນຈະຕົກລົງມານີ້ ຕົກມາໃສ່ເຄື່ອງໂຕນີ້ ເຮົາຈະເອົາເຄື່ອງຢູ່ນີ້ເນາະ. ໂຕນີ້ມັນອັດນີ້ ໂຕນີ້ແມ່ນລຸ້ນຢາງກໍມີເນາະ. ໂຕນີ້ຈະເປັນລຸ້ນຢາງ ໂຕນີ້ແມ່ນເຮົາບົດໃສ່ນີ້ເລີຍ. ໂຕນີ້ມັນຈະເປັນແຂ້ວ ມີແຂ້ວຢູ່ໃນນີ້ເນາະ. ດຽວຈະແກະໃຫ້ເບິ່ງ. ລຸ້ນນີ້ ເຄື່ອງຍຳເອົາໃສ່ນີ້ບົດຢ່າງດຽວ. ໂຕນີ້ມັນຈະເປັນແຂ້ວບົດ. ໂຕນີ້ແມ່ນລຸ້ນຢາງ ແລ້ວລາຄາກໍບໍ່ຄືກັນ. ໂຕນີ້ຈະລາຄາໜຶ່ງ ໂຕນີ້ຈະລາຄາໜຶ່ງເນາະ. ໂຕນີ້ຈະເປັນເຫຼັກ ໂຕນີ້ຈະນ້ອຍ ແລະ ໂຕນີ້ຈະໃຫຍ່ເນາະ ຈະບົດສະບາຍ. ໂຕນີ້ຈະເປັນຢາງ. ອັນນີ້ເຄື່ອງສຳລັບສາຍຂຽວ ສາຍຂຽວຈະຮູ້ດີ ໂຕນີ້ເນາະ. ສາຍຂຽວ ໂຕນີ້ເຄື່ອງບົດ ໂຕນີ້ເຈ້ຍພັນລຳ ສຳລັບສາຍຂຽວ.